ໄອຍະການລາວໄທເພີ່ມທະວີການຮ່ວມມືວຽກງານໄອຍະການໃນການຕ້ານອາຊະຍາກຳສັດປ່າຂ້າມຊາດ. ໃນລະຫວ່າງວັນທີ 12 ຫາວັນທີ 14 ສິງຫາ 2026 ທີ່ນະຄອນປາກເຊ ແຂວງຈຳປາສັກ, ອົງການໄອຍະການປະຊາຊົນສູງສຸດແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ໄດ້ຈັດກອງປະຊຸມສອງຝ່າຍ ເພື່ອແລກປ່ຽນບົດຮຽນດ້ານກົດໝາຍ ແລະ ພຶດຕິກຳຕົວຈິງ ໃນການສະກັດກັ້ນ ແລະ ຕ້ານການອາຊະຍາກຳສັດປ່າຂ້າມຊາດ, ໂດຍການໃຫ້ກຽດເປັນປະທານຮ່ວມຂອງທ່ານ ຄຳເພັດ ສົມວໍລະຈິດ ຮອງຫົວໜ້າອົງການໄອຍະການປະຊາຊົນສູງສຸດ ແລະ ທ່ານ ມົງຄຸນ ຈີລະໄຊຍະກຸນ ຮອງຫົວໜ້າສຳນັກງານໄອຍະການສູງສຸດແຫ່ງລາຊະອານາຈັກໄທ, ໂດຍການເຂົ້າຮ່ວມຂອງທ່ານນາງ ມະໂນລີ ສີສະຫວັນ ຮອງຜູ້ອຳນວຍການອົງການອະນຸລັກສັດປ່າປະຈຳ ສປປ ລາວ ແລະ ຄະນະຜູ້ແທນພາກສ່ວນທີ່ກ່ຽວຂ້ອງສອງປະເທດເຂົ້າຮ່ວມ. ກອງປະຊຸມໄດ້ທົບທວນຄືນສະພາບການຄ້າຂາຍສັດປ່າ, ການປະຕິບັດສົນທິສັນຍາໄຊເຕັດໃຫ້ມີຜົນສຳເລັດ ແລະ ສິ່ງທ້າທາຍດ້ານນະໂຍບາຍກົດໝາຍ ແລະ ນິຕິກຳກ່ຽວຂ້ອງກັບອາຊະຍາກຳສັດປ່າ, ການສືບສວນສອບສວນ, ການສັ່ງຟ້ອງ, ການຮ່ວມມືດ້ານກົດໝາຍກ່ຽວກັບບັນຫາການສັ່ງຟ້ອງຜູ້ຮ້າຍຂ້າມແດນ ແລະ ການແລກປ່ຽນຂໍ້ມູນ ເພື່ອສະກັດກັ້ນ ແລະ ຕ້ານອາຊະຍາກຳສັດປ່າຢູ່ສອງປະເທດຢ່າງມີປະສິດທິຜົນ. ໃນໂອກາດນີ້, ທ່ານ ຄຳເພັດ ສົມວໍລະຈິດ ຮອງຫົວໜ້າອົງການໄອຍະການປະຊາຊົນສູງສຸດ ຕາງໜ້າອົງການໄອຍະການປະຊາຊົນສູງສຸດແຫ່ງ ສປປ ລາວ ໄດ້ກ່າວຕ້ອນຮັບຄະນະຜູ້ແທນໄທ-ລາວຢ່າງອົບອຸ່ນ ແລະ ສະແດງຄວາມຂອບໃຈເປັນຢ່າງສູງຕໍ່ຝ່າຍໄທ ທີ່ໄດ້ນຳພາຄະນະເຂົ້າຮ່ວມກອງປະຊຸມທີ່ມີຄວາມໝາຍຄວາມສຳຄັນໃນຄັ້ງນີ້, ພ້ອມທັງໄດ້ຍົກໃຫ້ເຫັນວ່າ ອາຊະຍາກຳສັດປ່າຂ້າມຊາດເປັນບັນຫາທ້າທາຍທີ່ ສປປ ລາວ ແລະ ລາຊະອານາຈັກໄທໃຫ້ຄວາມສຳຄັນໃນການແກ້ໄຂຢ່າງມີປະສິດທິຜົນ, ໂດຍມີການແລກປ່ຽນຂໍ້ມູນຂ່າວສານ, ການສ້າງເຄືອຂ່າຍກົນໄກປະສານງານທັງພາຍໃນ ແລະ ຕ່າງປະເທດ, ການຈັດຕັ້ງປະຕິບັດສົນທິສັນຍາສາກົນຕ່າງໆ ທີ່ສອງຝ່າຍເປັນພາຄີ, ນຳເອົາຜູ້ກະທຳຜິດທີ່ເອົາຕົວຫຼົບໜີມາດຳເນີນຄະດີ, ເຮັດໃຫ້ສັງຄົມມີຄວາມສະຫງົບສຸກ, ສັດປ່າໄດ້ຮັບການຄຸ້ມຄອງ, ປົກປັກຮັກສາ, ອະນຸລັກໄວ້ໃຫ້ຍືນຍົງຢ່າງມີປະສິດທິຜົນ.